ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກລຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກຫຼືມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ. ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສາມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ. ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູພູເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ໜຶ່ງ ສອງ ສາມ ສີ່ ຄືຊິໄດ້ຍິນດີເນາະ. ສຽງແອມັນດັງ ຂໍປິດຜູ້ດຽວເດີ. ມາແລ້ວ. ສະບາຍດີພີ່ນ້ອງລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີພີ່ນ້ອງ. Good morning. Bonjour. ສະບາຍດີນ້ອງທະນາພອນ ສະບາຍດີ ຮ້ານນັດເນາະ ແລ້ວກໍສະບາຍດີສົມພອນ ສະບາຍດີບຸນຍໍ ສະບາຍດີນ້ອງລັດດາວອນ ສະບາຍດີນ້ອງຈັນທະວີ ສະບາຍດີເບິດທຸກທ່ານເດີພີ່ນ້ອງເດີ ທີ່ບໍ່ໄດ້ກ່າວຊື່ກ່າວນາມ ສະບາຍດີ ໃຜແດ່ນີ້ຢູ່ນີ້ເນາະ CL9 ແລ້ວກໍສະບາຍດີລຽງເນາະ. ຍັງອີກຫຼາຍຄົນທີ່ບໍ່ໄດ້ຖາມທັກທາຍເຂົ້າມາ ກໍສະບາຍດີເບິດທຸກທ່ານເດີພີ່ນ້ອງເດີ. ມື້ນີ້ຈະມາເວົ້າເລື່ອງຄົນລາວເຮົາເນາະ ຢູ່ໃນຕ່າງປະເທດ. ຜ່ານມາວັນເສົາທີ່ຜ່ານມານີ້ ແລະ ວັນທິດ ມື້ວານນີ້ວັນທິດ ຂ້າພະເຈົ້າກໍໄປມ້ຽນ ໄປເກັບເຕັນ ເກັບຂີ້ເຫຍື້ອຊ່ອຍທາງວັດເພິ່ນເນາະ. ມື້ວານນີ້ກໍໄປຕັ້ງແຕ່ຫຼັງຈາກແລ້ວລາຍການແລ້ວກໍໄປຊ່ອຍ ໄປມ້ຽນ ໄປມັດ ໄປເບິ່ງຄວາມສະອາດ ໄປເບິ່ງຄວາມຮຽບຮ້ອຍ ຊົງວ່າມັນມີຫຍັງເຫຼືອຄ້າງຢູ່ ທີ່ຍັງບໍ່ໄດ້ເກັບໄດ້ມັດ ກໍໄປຊ່ອຍທາງວັດເພິ່ນ ຄູບາອາຈານກໍອີ່ຕົນເພິ່ນເນາະ ທັງຮ້ອນທັງຍາກເນາະ ເຮົາກໍໄປຊ່ອຍເພິ່ນ. ແຕ່ລາຍໄດ້ກໍສົມຄວນເດີພີ່ນ້ອງເດີ 50,000 ໂດລາ 50,000 ປະມານນັ້ນ ຖືວ່າໄດ້ 50,000 ສະບາຍດີມົນ 50,000 ໂດລາກໍຫຼາຍແລ້ວ. ຄ່າຄົນເຂົ້ານັ້ນໝາຍຄວາມວ່າເກັບໄດ້ 33,000 ໂດລາ ເກັບຜູ້ລະ 10 ດອນ 10 ດອນນັ້ນນະ. ເດັກນ້ອຍ 12 ປີບໍ່ໄດ້ເກັບ ເດັກນ້ອຍກໍຫຼາຍ ເດັກນ້ອຍໄປນຳພໍ່ນຳແມ່ ໄປໄດ້ 33,000 ໂດລາ ຖືວ່າຫຼາຍສົມຄວນ. ປະມານນັ້ນແຫຼະ ທຸກປີ 35,000 32,000 ກໍຕາມປົກກະຕິເນາະ ມັນກໍຖືວ່າໄດ້ຫຼາຍ ປີນີ້ກໍໄດ້. ແລ້ວກໍມື້ອື່ນນີ້ຂ້າພະເຈົ້າຈະບໍ່ໄດ້ຢູ່ອອກລາຍການເນາະ ຈະໄປເຮັດຫຼັງຄາໃຫ້ມັນແລ້ວ ເພາະກ່ອນຈະໄປ vacation ໄປທ່ອງທ່ຽວໃສກໍແລ້ວແຕ່ ເພາະຂ້າພະເຈົ້າຢາກໄປທ່ຽວເນາະ ຢາກລົງໄປທາງອາເມລິກາພຸ້ນແຫຼະ ຢາກໄປຫາພີ່ຫານ້ອງ ໄປຢາມພີ່ຢາມນ້ອງ ແຕ່ວ່າຍັງບໍ່ມີໂອກາດ ຢາກຂໍເຮັດຫຼັງຄາວັດໃຫ້ແລ້ວກ່ອນເນາະ. ແລະ ມື້ອື່ນ ຖ້າຜູ້ໃດຫາກວ່າງເນາະ ເພາະວ່າຕອນນີ້ vacation ແລ້ວ ຜູ້ໃດ vacation ແລ້ວ ມື້ອື່ນເປັນວັນຄານເນາະ ຢາກໄດ້ຊາຍຊະກັນ ຜູ້ໜຸ່ມຜູ້ນ້ອຍແດ່ແຫຼະ ຜູ້ໜຸ່ມແດ່ແຫຼະ ໄປຊ່ອຍ. ພວກຂ້າພະເຈົ້າເປັນຜູ້ເຖົ້ານີ້ກໍສອງສາມຄົນກໍຊິເປັນຫຼັກ ຕ້ອງການແຮງງານຊ່ອຍເດີ. ຜູ້ໃດຢາກໄດ້ບຸນກໍໄປນຳກັນເດີ ມື້ອື່ນເດີ. ມັນມີຮົ່ມຢູ່ດອກ ເອົາໄປກິນປິກນິກກັນຢູ່ພຸ້ນ ບາບີຄິວກັນຢູ່ພຸ້ນແຫຼະເນາະ. ມີຫຍັງກໍເອົາໄປ ຕາມໄປ ໄປຊ່ອຍວຽກ ຈັບນັ້ນຈັບນີ້ຊ່ອຍຫັ້ນແຫຼະ. ຕ້ອງການເດີ ຜູ້ໃດໄປໄດ້ເດີ ມື້ອື່ນເດີ ໄປຊ່ອຍຫຼັງຄາວັດ. ຂ້າພະເຈົ້າຈະເຮັດໃຫ້ມັນແລ້ວ ບໍ່ແມ່ນມື້ອື່ນແລ້ວ ກໍຊິແມ່ນມື້ໜ້າໄປອີກເທື່ອໜຶ່ງຈັ່ງຊິແລ້ວ ກະເບິ່ງ. ເພາະມື້ອື່ນນີ້ຕ້ອງມ້າງລົງອີກຕື່ມ ມ້າງແລ້ວໃສ່ຂາງ ແລ້ວກໍໃສ່ແປ້ນ ແລ້ວຈັ່ງໄດ້ໃສ່ອັນບັກດູເນາະ. ສຸດທ້າຍ ຖ້າແລ້ວຕົວນັ້ນແລ້ວ ອັນຕົວໃຫຍ່ຫັ້ນກະຈະເຊົ່າລົດມາ ຕົວນັ້ນ ຫຼັງຄາທີ່ມັນສູງມັນແຫຼມຂຶ້ນນະ ຕ້ອງເຊົ່າລົດມາຕົວນັ້ນ. ພວກຂ້າພະເຈົ້າຈະຂຶ້ນໄດ້ ແຕ່ຈະມຸງສັງກະສີມັນຈະງ່າຍກວ່າ. ຄັນມ້າງລົງແລ້ວ ມຸງສັງກະສີມາກໍຈັບຍິງໃສ່ ຍິງໃສ່ ມັນກໍງ່າຍເນາະ ສັງກະສີນະ ມັນແຜ່ນໃຫຍ່ເດ້ ມັນກໍແລ້ວໄວ. ແຕ່ສ່ວນບັກໂດຕົວລຸ່ມນີ້ ແລະ ຂາງນີ້ ກໍຊິບໍ່ໄດ້ປ່ຽນຫຼາຍປານໃດດອກ ເພາະໂຕເທິງທັງສອງຂ້າງນີ້ມັນບໍ່ໄດ້ເປື່ອຍຫຼາຍປານໃດ. ມັນອາດຈະເສຍໂຕໜຶ່ງສອງໂຕ ໄດ້ປ່ຽນສອງໂຕສາມໂຕປະມານນັ້ນ. ກໍຈະໄຄແດ່ ໄຄກວ່າໂຕໃຫຍ່ໆທີ່ເຮັດຜ່ານມານັ້ນ ວຽກໃຫຍ່ໆແລ້ວມາຫຼາຍແລ້ວ. ຫຼາຍຄົນກໍຊື່ນຊົມ ຫຼາຍຄົນກໍດີອົກດີໃຈ ທັງເຫັນພາກກິ້ງໄດ້ຈອດລົດເບິດ 100 ຄັນ 100 ຄັນ 200 ຄັນໃນທີ່ນັ້ນ ຈະຂະຫຍາຍອີກ ປີນີ້ຂະຫຍາຍອອກໄປເລື້ອຍໆ. ຍາທ່ານເພິ່ນກໍໄປເຫັນແລ້ວມື້ວານນີ້ ຜູ້ໃດໄປເຫັນກໍຊື່ນຊົມ ຜູ້ບໍ່ທັນໄດ້ເຫັນກໍໄດ້ໄປເບິ່ງເນາະ ໄດ້ເຫັນວ່າຄວາມແປກຕາຂຶ້ນມາຫຼາຍຢ່າງ ມີໄດ້ຈອດພາກກິ້ງ ແລ້ວຄົນກໍເຂົ້າໄປ ມີໃນຫັ້ນມັນເຢັນເດ້ ເຂົ້າໄປໃນຫັ້ນ ເພາະມັນຕົ້ນໄມ້ຫຼາຍ ມັນເຢັນ. ຢູ່ທາງນອກພີ້ມັນຮ້ອນ ຢູ່ບ່ອນນັ້ນ ອັນນັ້ນເດີ່ນບຸນນີ້ນະ. ປີໜ້າມາລະ ຜູ້ໃດຢາກເຢັນລະໄປພຸ້ນເດີ ໄປເຂົ້າໄປຊົນຮົ່ມປ່າໄມ້ພຸ້ນນະ ແຄມລົດແຄມຫຍັງ ກາງປູສາດແມ່ນຫຍັງຢູ່ໃນ ມັນຈະເຢັນ ອາກາດເຢັນທາງໃນເນາະ. ຢູ່ຂ້າງນອກນັ້ນມັນຈະຮ້ອນ ເພາະວ່າເພິ່ນປູອັນນະ ເຂົາຮ້ອງວ່າເບຕົງອາກເມນະ ປູອັນຫີນນັ້ນ ຫີນປາເວອີນີນະ ເບຕົງອາກເມຫັ້ນແຫຼະ. ມັນເວລາແດດມານະ ມັນກະທົບໃສ່ອັນນັ້ນນະ ແລ້ວກໍສະທ້ອນຂຶ້ນໃສ່ຫຼັງຄາອັນແທມປູໃຫຍ່ໆຫັ້ນນະ ແລ້ວມັນຈະຮ້ອນ. ຂ້າພະເຈົ້າໄປນັ່ງຢູ່ຫັ້ນນະ ກິນເບຍເຢັນໆກໍບໍ່ເຢັນນະ ເພາະວ່າມັນຮ້ອນອີ່ຫຼີ ຢູ່ບໍ່ໄດ້ພໍ 20 ນາທີ ຂ້າພະເຈົ້ານະ. ຜູ້ບາງຄົນກໍຊິຢູ່ອົດທົນຢູ່ ຜູ້ຄົນຢູ່ບໍ່ໄດ້ມັນກໍໜີ ເພາະວ່າເຂົາບໍ່ຮູ້ຈັກບ່ອນຢູ່ ມັນຮ້ອນ. ບ່ອນຮົ່ມໄມ້ຄົນກະຈອງເບິດແລ້ວ ແຕ່ທີ່ຈິງແລ້ວບ່ອນທາງຫຼັງພຸ້ນຍັງຫຼາຍ ແຕ່ເຂົາເຈົ້າບໍ່ຮູ້. ປີນີ້ຈະຂຽນປ້າຍບອກວ່າ ຜູ້ໃດ ຂ້າພະເຈົ້າຈະແຈກເຈ້ຍ ເປັນເຈ້ຍ ບອກເຂົາເຈົ້າວ່າໄປທາງຫຼັງ ມັນເຢັນ. ແລະປີຊິມານີ້ ຂ້າພະເຈົ້າໄດ້ເວົ້າກັບຄະນະກຳມະການນຳຍາທ່ານແລ້ວວ່າ ຈະຈັດດົນຕີຂຶ້ນຂ້າງຫຼັງ ຈະເຮັດເປັນອັນ ເຂົາຮ້ອງວ່າສຳລັບພວກໜຸ່ມ ພວກໜຸ່ມມານີ້ມາເຫັນນັ້ນ ຟ້ອນລຳວົງລາວນ້ອຍໆນີ້ ໂດຍທີ່ບໍ່ມີຈັງຫວະອື່ນ. ແລ້ວກະປີຊິມານີ້ ຂ້າພະເຈົ້າຈະຈັດທາງຫຼັງຊ່ອຍຄົນ ຊ່ອຍເພິ່ນ ເຮັດດີເຈແບບໃຫ້ເດັກນ້ອຍຜູ້ເກັ່ງໆເລື່ອງດີເຈນີ້ ຈັງຫວະຮິບຮອບ ຈັງຫວະດິສໂກ້ ຈັງຫວະມ່ວນໆຂອງແບບຝຣັ່ງອາເມລິກາເຂົາມັກຫັ້ນແຫຼະ. ຈະຈັດແບບນັ້ນ ຈະໃຫ້ເຂົາເປັນ ໃຫ້ພວກໜຸ່ມເຂົ້າໄປມີບົດບາດ. ຂໍເຊີນພວກໜຸ່ມຕຽມໂຕໄວ້ເດີ ປີຊິມານີ້ເດີ ໃຫ້ພວກໜຸ່ມມີບົດບາດ ຈະໃຫ້ພວກໜຸ່ມມີບົດບາດ ແມ່ນແລ້ວ. ແລະກໍຈະຈັດມີການ ອາດຈະຕາມໂຄງການຫັ້ນວ່າ ຈະມີການມາໂຊເລື່ອງການເຕັ້ນພ້ອມ ປີຊິມານີ້. ຈັ່ງໄດ້ຕຽມລາຍການຢູ່ ກຳລັງຕຽມລາຍການວ່າຈະເຮັດຮ້ານແບບໃດ ຈະໃຫ້ເຂົາໂຊໃສ່ຢູ່ໃສ. ຄັນໄດ້ເຮັດຮ້ານນັ້ນ ຄັນຊິໂຊໃສ່ຂີ້ດິນມັນບໍ່ໄດ້ ມັນຕ້ອງໂຊໃສ່ຮ້ານເນາະ. ການຟ້ອນນີ້ໂຊໃຫ້ເບິ່ງນະ ຕ້ອງມີຮ້ານ ແຕ່ຮ້ານກໍບໍ່ປັນຫາດອກ ພວກຂ້າພະເຈົ້າເຮັດເອົາເອງໄດ້ງ່າຍ. ເພາະໄມ້ບໍ່ອຶດ ຢູ່ໃນຫັ້ນໄມ້ບໍ່ອຶດ ມີແຕ່ວ່າຂໍວ່າມີແປ້ນແຜ່ນປລາຍວູດລະໄດ້ໂລດເນາະ. ປີຊິມານີ້ຈະເຮັດຮ້ານໃຫ້ເຂົາເຈົ້າໂຊເນາະ ໃຫ້ເຂົາເຈົ້າໂຊເລື່ອງການເຕັ້ນນີ້ນະ ໂຊໃຫ້ຄົນເບິ່ງ. ຜູ້ໃດມາໂຊໄດ້ ຜູ້ໃດມີລາຍການຫຍັງກໍມາເດີ ປີຊິມານີ້ມີລາຍການ. ເອົາ ແລ້ວເຮົາກໍຈະເຂົ້າຢູ່ໃນອັນວິທີການເລີຍມື້ນີ້. ສັງເກດເຫັນວ່າໃນງານປີນີ້ກໍເຫັນຫຼາຍຢ່າງໃນຂໍ້ບົກຜ່ອງເນາະ ຂ້າພະເຈົ້າຊິເບິ່ງເຂົ້າໄປນຳສະເໜີເຂົ້າກອງປະຊຸມເທື່ອໜ້າ ເພາະວ່າຂ້າພະເຈົ້າເຫັນຂໍ້ບົກຜ່ອງຫຼາຍຢ່າງຢູ່ ແຕ່ກໍບໍ່ຫຼາຍບໍ່ໃຫຍ່ດອກ ບົກຜ່ອງເລັກໆນ້ອຍໆ ມັນກໍຂອງປົກກະຕິ ເຮັດງານໃຫຍ່ນີ້ຕ້ອງມີຂໍ້ບົກຜ່ອງ. ໜຶ່ງ ການຈັດສັນລົດ ກໍບໍ່ມີຄົນ ຂາດຄົນ ເປັນຫຍັງມັນຈັ່ງຂາດຄົນ? ຄົນບໍ່ອຶດບໍ່ຢາກໃນມົງລະຍານມັນຫຼາຍ ເປັນຫຍັງບໍ່ຊ່ອຍກັນ? ນີ້ ອັນນີ້ ບັດແນວອື່ນຄືເຮັດຫັ້ນນະ ບັດເຮັດວັດນີ້ຄືບໍ່ຊ່ອຍກັນຫັ້ນນະ. ອັນນີ້ໄປປ່ອຍໃຫ້ຜູ້ໃດເຮັດກໍເຮັດຈົນວ່າບໍ່ໄດ້ກິນເຂົ້າ ພວກຂ້າພະເຈົ້ານີ້ຈົນບໍ່ໄດ້ກິນເຂົ້າ. ຄັນຊິປະໄປກໍປະບໍ່ໄດ້ເດ້ ເພາະເງິນເດ້ ເຫັນບໍ່? ດັ່ງນັ້ນ ກຳມະການບໍ່ມີຜູ້ໃດເບິ່ງເລີຍ. ແຕ່ອັນນີ້ມັນເປັນຈຸດອ່ອນ ມັນເອກັນຢູ່ແຕ່ໜ້າເວທີ. ຢູ່ກັນແຕ່ໃນໜ້າເວທີຫັ້ນ ແຕ່ງເຄື່ອງນຸ່ງເອກັນຢູ່ຫັ້ນ ແລ້ວກໍຜູ້ໃດກໍແຍ່ງຊິງກັນຢູ່ໃນໜ້າເວທີຫັ້ນ. ປີຊິມານີ້ ຂ້າພະເຈົ້າມີຄວາມເວົ້າ ມີຄວາມເຮັດໃໝ່ເນາະ ມີແຜນການໃໝ່. ຈະມາເອກັນຢູ່ແຕ່ໜ້າເວທີຢ່າງດຽວ ຍາດແຍ່ງກັນໃນຄວາມສວຍຄວາມງາມ ຫຼື ຄວາມເອົາໜ້າເອົາປຽບກັນຢູ່ຫັ້ນນະ ມັນກະບໍ່ໄດ້ເດ້ພີ່ນ້ອງ. ປີໜ້າຕ້ອງປ່ຽນແຜນການແນວນັ້ນ ປ່ຽນກັນ ບໍ່ແມ່ນເອົາແຕ່ຜູ້ດຽວ ບໍ່ແມ່ນເອົາແຕ່ຄົນເກົ່າ. ດັ່ງນັ້ນຕ້ອງໃຫ້ມີໂອກາດ ໂຄສົກຄືກັນ ບໍ່ແມ່ນແຕ່ຄົນເກົ່າ ເວົ້າແຕ່ຄວາມເກົ່າ ເອົາແຕ່ແບບເກົ່າຫັ້ນນະ ມັນບໍ່ເປັນແລ້ວ ຕ້ອງປ່ຽນ. ໃຫ້ໂອກາດທຸກຄົນ ໂຄສົກຄືກັນ ປ່ຽນໂຄສົກ ເອົາໂຄສົກເກົ່າແມບໆໆໆຢູ່ເບິດມື້ນະ ມາກັນນາຍ ສັບກັນ ໃຫ້ສັບກັນ. ຂ້າພະເຈົ້າສະເໜີສັບໂຄສົກ ໃນຄວາມຄິດຄວາມເວົ້າ ຄວາມຄິດຄວາມອ່ານ ທ່າທີ ມັນມີຫຼາຍຢ່າງ. ຜູ້ໃດມີພອນສະຫວັນທາງດ້ານໂຄສົກກໍຂຶ້ນໄປຊ່ອຍກັນ. ບໍ່ແມ່ນຜູ້ໃດໄດ້ຈັບໄມກໍຈັບ ຈະ 10 ປີ 20 ປີກໍຈັບຢູ່ຫັ້ນ ບໍ່ແມ່ນ ຕ້ອງປ່ຽນ. ອັນນີ້ຕ້ອງປ່ຽນ ປ່ຽນຄວາມຄິດ ປ່ຽນຄວາມເຫັນ ປ່ຽນທ່າທີ ບໍ່ແມ່ນໃຊ້ສິດໃຊ້ອຳນາດຜູກຂາດ ບໍ່ເອົາອີກ ອັນນີ້ກໍໄດ້ເນາະ. ດັ່ງນັ້ນ ຂ້າພະເຈົ້າຈະສະເໜີຫຼາຍຢ່າງນັ້ນແຫຼະ ປີຊິມານີ້ນະ ມີຫຼາຍຢ່າງ ເພາະວັດເປັນຂອງທຸກຄົນ ເປັນຂອງຊາວພຸດ ແນວໃດຊິຈົບຊິງາມໃຫ້ຊ່ອຍກັນ ຄົນລະໄມ້ ຄົນລະມື ຄົນລະເຫື່ອ ຄົນລະແຮງ ມີຈິດໃຈໃສສັດທາເຫຼື້ອມໃສ ແລະ ມີຈິດໃຈກວ້າງຂວາງ ເປີດກວ້າງທາງຄວາມຄິດ ເປີດກວ້າງທາງອັນນີ້ເນາະ. ອັນວັດເປັນຂອງສ່ວນລວມ ເປັນງົດງາມຂຶ້ນມາແລ້ວ ໃນວັດເຮົານີ້ມັນງອກງາມຂຶ້ນມາແລ້ວ. ດັ່ງນັ້ນ ປົກປັກຮັກສານຳກັນເດີ ເຊີນເດີ ມື້ອື່ນເດີ ຜູ້ໃດວ່າງເນາະ ຂໍແຜ່ສັດທາເຫື່ອແຮງເດີ ມື້ອື່ນ ບໍ່ໄດ້ເຮັດວຽກຫຍັງຫຼາຍດອກ ວຽກໜັກ ວຽກຫຍັງກະບໍ່ໄດ້ໜັກດອກພີ່ນ້ອງ ມີຕັ້ງແຕ່ວ່າຊ່ອຍຂ້າພະເຈົ້າຫຍັງ ຍົກບັກໂດຂຶ້ນໄປ ຂ້າພະເຈົ້າເຮັດຜູ້ດຽວບໍ່ໄດ້.